ຕອນນີ້ທີມງານກົດເງິນ ເງິນໝົດເນາະ. ຖ້າຄິວບໍ່ມີ BCL ວັນ ມີແຕ່ພັດທະນາລາວເນາະ. ໂມງເຊົ້າຕໍ່ໜ້າຫ້ອງການພັດທະນາລາວ ສາຂາຫຼັກ 20 ເນາະ. ນີ້ຈະມີທີມສາວໆເຮົາໄປກົດໄວ້ເພື່ອກຽມລະລາຍຊັບ. ຕອນຊິເຂົ້າກົດນີ້ຄືວ່າຕູ້ອັນບັດບໍ່ເຫັນເນາະ ເພິ່ນບໍ່ຢາກລະລາຍຊັບ ເພິ່ນກໍວ່າບັດບໍ່ເຫັນ ຄົ້ນໄປຄົ້ນມາແລ້ວກໍຈຳເປັນແລ້ວ ມັນໄດ້ເຫັນເລີຍເດ້. ອອກຈາກທະນາຄານເນາະ 8 ໂມງເຄິ່ງ. ແຖວນີ້ບ້ານພັກຫຼາຍເນາະ ແຕ່ໂຕຈະໄຮໂຊແດ່ກໍມີແຕ່ຂອງອ້າຍແສງເພັດ ຜາມ່ານວິວເນາະ. ນີ້ບ້ານພັກຫຼາຍທາງນີ້. ຕອນນີ້ 8 ໂມງເຄິ່ງ ຝົນກຳລັງລິນ. ວິດີໂອຈ້າ. ເອົາອັງກິດແມ່ ເຂົາບອກວ່າເປັນພາສາອັງກິດ. ຫຍັງ? ຝົນຕົກ ຝົນຕົກ ຝົນກໍບໍ່ດຽວ ໃຫ້ນຳເຂົາທາງນັ້ນເຂົາ. ເປັນຫຍັງແອມ? ນົບຫຍັງ? ວັດ ໂອ້ ນົບວັດ ໄດ້ບຸນສະເໝັນບັກງ່າຍ ນົບວັດກໍໄດ້. ຝົນຕົກເນາະ ແຕ່ບໍ່ແຮງ ຄ່ອຍແລ້ວ. ອຸປະກອນພ້ອມ ເກີບກໍມີ ຖົງກໍມີ ເສື້ອກັນຝົນຄົບຊຸດ ໄປຕໍ່ໄດ້. ອີກຄົນເນາະ ຍັງເຫ່ຍ ກຳລັງນຳມາຕິກໆ. ອັນນັ້ນເປ້ໃຫຍ່ໂພດ ກໍເລີຍເຫ່ຍໝູ່. ອົດໃຈບໍ່ໄດ້ ກໍເລີຍຈົກຂຶ້ນມາຖ່າຍຊະ. ເມື່ອຍແດ່ກໍຢ່າມັນ ເອົາບັນຍາກາດໄວ້ກ່ອນ. ຈອດຖ່າຍຮູບຢູ່ຜາໂຕທີ່ງາມໆເນາະ ແຕ່ວ່າມາໃກ້ໆແລ້ວ ມັນບໍ່ໄດ້ວິວຄັກ. ໂອ້ຍ ໄດ້ຫຼີກໝູ່ກ່ອນ ເກງໃຈເຈົ້າຖິ່ນ. ເຮົາຕ້ອງຄ່ອຍໆ ດຽວເຈົ້າຖິ່ນຮ້າຍ. ໃຫ້ກຽດເຈົ້າຖິ່ນ ໃຫ້ກຽດເຈົ້າຖິ່ນ. ຫຼີກເດີເຈົ້າຖິ່ນເອີຍ ຂໍທາງແດ່ເຈົ້າຖິ່ນເອີຍ ຂໍທາງແດ່. ເຂົ້າໄປເຕີມນ້ຳມັນກ່ອນ. ນີ້ ເຕີມນ້ຳມັນ ເຕີມນ້ຳມັນ. ປ້ຳນ້ຳມັນເມືອງຄູນຄຳ ບ້ານຄູນຄຳ ແຂວງຄຳມ່ວນ. ຮອດສະຖານີແລ້ວເນາະ ແກ້ງລົດເພຖ້າຢູ່. ຈຸ້ມຫົວ ລວມຕົວວ່າຊິຈັ່ງໃດເນາະ. ເບິ່ງໃຈໄດ້ ຄືເອົາທີ່ໄປໝົດ. ຕໍ່ໄປກອງລໍເນາະ ພຸ້ນ ອອກກ່ອນແລ້ວ ລົດທີ່ເພອອກກ່ອນເນາະ ຕີນມັນຮົ່ວ. ມີແຕ່ເຮົາພະຍາຍາມ ມັນແວບຢູ່ໃສ ລົງຈອດ ລົງສູບຢູ່ຫັ້ນເນາະ ເພາະວ່າຈອດບໍ່ໄດ້ ຢາງສຳຮອງບໍ່ມີ. ສູບຊົ່ວຄາວໄປໄດ້ປະມານຈັກນາທີແລ້ວ ຈະບອກອີກນຳຫຼັງເນາະ. ອຸດົມສົມບູນຂອງພູຜາປ່າໄມ້ເນາະ ພູວຽງສີຂຽວງາມ ງົວຄວາຍກໍຍັງຫຼາຍ ໄຮ່ນາຕາກ້າກໍແລ້ວແລ້ວ ຂຽວງາມນີ້ນະ ຂຽວຊະອຸ່ມ ອຸ້ມທຸ່ມເນາະ ເຫັນບໍ່? ງົວເຕັມ ລົດໃຫຍ່ບີບແກ. ເຊົາເນາະ ອາກາດດີແບບນີ້ແຫຼະ ແມ່ນຂະບວນການແຫ່ງົວເນາະ ງົວຫຼາຍບ້ານນີ້ນະ. ເອົ້າ ໃຜວ່າຊິບໍ່ມີງົວສົ່ງໃຫ້ຈີນນະ ສົ່ງໃຫ້ໄດ້ເດ້ນີ້ນະ ກາຍນີ້ນະ ກາຍມານີ້ເປັນຝູງເປັນຝູງ ຫຼາຍຝູງຢູ່. ລະວັງຂຸມ ແລະລົດໃຫຍ່ຜູ້ພາກກໍໄດ້ພຸ້ນນະ ກາຍມານີ້ປະມານກາຍຫ້າຝູງແລ້ວເນາະ. ໄດ້ຫຼີກແຕ່ເພິ່ນນີ້ແຫຼະ ໃຫ້ກຽດເພິ່ນໄດ້ ໃຜກໍໄດ້ ບີບແກປິກໆໆ ວ່າຊັ້ນເດ ຂໍທາງນີ້ ເຫັນບໍ່? ສວນທາງໄປມາ. ນີ້ທົ່ງຫຍ້າສີຂຽວຊະອຸ່ມ ດຳນາກໍແລ້ວແລ້ວເນາະ ແຖວນີ້ເນາະ ບໍ່ໄດ້ອຶດເຂົ້າແລ້ວນີ້ນະ. ຄັນນ້ຳບໍ່ຖ້ວມແລ້ວຄ່ອຍວ່າກັນ ນ້ຳຖ້ວມແລ້ວຄ່ອຍ ນ້ຳຖ້ວມນີ້ຄືຊິອຶດຢູ່ ແຕ່ນີ້ນີ້ແລ້ວແລ້ວ ງາມໝົດນີ້ ຕະກ້າເຂົາເຈົ້າງາມໝົດ ປັກດຳແລ້ວໝົດແລ້ວ ມີແຕ່ບົວລະບັດຮັກສາ ເກັບຫອຍ ລົກຫຍ້າ ໃສ່ຝຸ່ນ. ມາອີກແລ້ວ ອັນນີ້ຝູງນ້ອຍນີ້ນະ ຂ້າມຂົວ ຂົວໃໝ່ກຳລັງສ້າງ ມີຂົວເກົ່າ 12 ໂຕ. ໃຫ້ລົດໃຫຍ່ໄປກ່ອນບໍ່? ເອີ ເພັດ ເພັດ ໃຫ້ລົດໃຫຍ່ມາກ່ອນ ເຈົ້າຊິໄປຍົກມືໃສ່ມັນຈັ່ງໃດ? ຄັນທີ່ມັນລົມອ່ອນ ສູບເທື່ອດຽວແລ້ວກະ ຜູ້ຂີ່ຕ້ອງໄດ້ສັດປັນຈະຫຼວດເນາະ ເພາະວ່າເຮົາຕ້ອງໄດ້ຮັກສາລົມສູບໄວ້ ອອກກ່ອນໝູ່. ເດີນທາງມາໄດ້ປະມານ 5 ກິໂລແລ້ວ ຍັງບໍ່ທັນໄດ້ສູບເນາະ ກໍຖືວ່າໂອເຄຢູ່ ຢາງລົດເພິ່ນ ແຕ່ເຮົາຕ້ອງໄດ້ຕິດຕາມ. ແລ້ວກໍຄັນທາງໜ້າທີ່ມັນເພ ຫາກໍຈອດສູບອີກຮອບໜຶ່ງເນາະ ຫຼັງຈາກສັດຈວດສຸດລູກຫູສຸດລູກຕາແບບບໍ່ໄດ້ເບກ ອາໄສພັກຜ່ອນສູບລົດນີ້ແຫຼະ ເພິ່ນກໍໄດ້ ສູບລະ ພະລັງຜູ້ດີ. ເອົາ ຜູ້ໃດສັດຈວດກັນ? ເຈົ້າວ່າທິບສັດ ສັດແລ້ວທຳເວລາກັບລາວລົມນີ້ແຫຼະ ລາວວ່າທິບ ແຕ່ລາວເມື່ອຍ ແຕ່ລາວເມື່ອຍຍ້ອນສູບຂ້ອຍ. ໃຫ້ດອກຜູ້ທີ່ສັດຈວດກັບເອັກສະເປີດ. ນ້ອງລ່າສຸດສູບໃຫ້ເນາະ. ຜູ້ໜຶ່ງກໍຖ່າຍປອດໃຫ້ເຮົາ CPR ເດີ. ປ່ຽນມືລະ ປ່ຽນມືລະ. ເອົາໝໍປະມານ 100 ໂລໄປສູບ 3 ບາດໄດ້ ນີ້ ໄຟໄໝ້ເດີ. ນີ້ ທາງນີ້ເປັນຂອງສູເນາະ ເໝົາເຄິ່ງທາງ. ຄວາມສາມັກຄີຄືພະລັງ. ແມ່ນຫຍັງ? ເອັກສໂປ. ຄ່ອຍໆ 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 ມາລະ ໄປກັນ ບລັອກເລີຍດິ. ອັນສູບບລັອກຫວາ? ເອົາອັນນັ້ນເຂົ້າມາ. ເອີ ຂອງໄອ້ຕູ້ເດ້ ອັນສູບພວກແກພວກ ອັນກຳລັງກວັກລົດໂດຍສານໃຫ້ອີກຄັນໜຶ່ງເນາະ ກວັກລົດໂດຍສານໃຫ້ອີກຄັນໜຶ່ງ ເພາະວ່າລົດຄັນນັ້ນມັນນັ້ນລະ ເຂົາຄືຊິບໍ່ເອົາເຮົາແລ້ວນີ້ ຄືຊິໄປໃກ້ໆນີ້ ບໍ່ເອົາລະ. ເອີ ກວັກແລ້ວ ຫວັງຢູ່ຄັນນີ້ ວ່າເຂົາຊິເອົາເຮົາບໍ່. ໂອ້ ລາວຊື້ເຫຼັກ ບໍ່ມີຫຍັງ ຂອບໃຈເດີ. ຍ່າງຕໍ່ແຖວເປັນຂະບວນເນາະ ຄືງົວເນາະ ເພາະວ່າລົດເພຄັນທາງໜ້າຈູງໄປກ່ອນຫັ້ນ. ກວັກລົດຄັນໃດມັນກໍບໍ່ໄປກອງລໍ ຍ່າງຖ້າລົດ ຍ່າງຖ້າລົດ. ໂອເຄ Still fine. ຍ່າງ ມີລົດເມ ໂອເຄ ມີຈູງຍ່າງ ຄົບ ມີຂຶ້ນເຂົາ ມີສະລິງ ມີໄຕ່ເຂົາ. All activity ເນາະ. ເອີ all in one ເນາະ. ກວນຍ່າງເນາະ ຈູງລົດຖີບຍ່າງສາມັກຄີ ຫາໃສໄດ້ ຈູງລົດຖີບຍ່າງສາມັກຄີນີ້. ເດ້ໆໆ ລົດຫຍັງອັນນັ້ນນະ ລົດສານຄັນນັ້ນເນາະ ຂຶ້ນໄປບໍ່ຮອດກອງລໍ. ໃຫ້ລາວເວົ້າກ່ອນ ໃຫ້ລາວເວົ້າກ່ອນ. ບໍ່ແມ່ນຕິ? ຄືບໍ່ເຫັນມີປ້າຍ ເອົາບໍ່? ມີຢູ່. ບໍ່ແມ່ນເນາະ? ແມ່ນໆ ໄປກອງລໍຫວາ? ບໍ່ພໍ ໂອ້ ສົ່ງກ້ວຍ ຂອບໃຈເດີ. ເອົາໃໝ່ດູ ລີລາ ລີລານາງ. ແມ່ນແລ້ວ ແມ່ນແລ້ວ. ເດ້ ແມ່ນແລ້ວ ແມ່ນແລ້ວ ລາວກໍຈື່ ລາວຈອດເອົາ. ໃນທີ່ສຸດເຮົາກໍໄດ້. ຖາມເບິ່ງດູຄັນເທົ່າໃດ? ສອງຫວາ? ນີ້ ນີ້ ເຂົາຊິຈັກຄົນ? ເຈລະຈາໄດ້ແລ້ວ ກຳລັງລົດຂຶ້ນເນາະ ຄົນລະ 20,000 ກີບ. 20 ລົມປູ. ເອີ ແປັບໜຶ່ງເນາະ ມັນໄດ້ໝູ່ໃໝ່ລະ ຢູ່ນຳໝູ່ໃໝ່ເລີຍເດີ ຢູ່ນຳໝູ່ໃໝ່ເລີຍເດີ. ມາຖ່າຍຮູບນຳແດ່ຕິ. ຕໍ່ເນາະ ຫຼັງຈາກສົ່ງສອງຄົນນັ້ນຂຶ້ນໂດຍສານໄປແລ້ວ ມຸ່ງໜ້າໄປກອງລໍອີກ 28 ຫຼັກເນາະ. ດຽວນີ້ປະມານ 10 ໂມງເຊົ້າ ໂຊກດີບໍ່ມີແດດ ໂຊກດີບໍ່ມີຝົນ ອາກາດແຈ່ມໃສ ພໍດີໄດ້ເຫື່ອ ນ້ຳງາມກຳລັງຍ້ອຍ. ຄຣີມກັນແດດກໍບໍ່ຕ້ອງທາດອກ ທາແລ້ວມັນກໍໄຫຼຍ້ອຍອອກໝົດ. ມາຮອດນີ້ເຂົາເຈົ້າວ່າທາງຊື່ບໍ່ມີພູມີຄ້ອຍ ແຕ່ວ່າກູຫຼຽວເຫັນແລ້ວ ພູໜຶ່ງໜ່ວຍ. ຕຽມພ້ອມ ພູຢູ່ທາງໜ້າ. ຽມໃຈ ກຽມໃຈ ກຽມຕົວ ຂຶ້ນຄ້ອຍ. ເພາະວ່າມັນຂຶ້ນພູແບບຫ້າວດອງໆ ໄປກ່ອນໝູ່ເລີຍ. ຄ່ອຍ ລົງຄ້ອຍ ຖ້ຳກອງລໍໄປອີກ 37 ກິໂລແມັດເນາະ. ສູ້ໆ ເມື່ອກີ້ນີ້ຂຶ້ນຄ້ອຍ ບັດນີ້ເຮົາລົງຄ້ອຍເນາະ. ຢູ່ໄລ Like you want? You want to try? I try. Try it already. ນີ້ກຳລັງດຳນາ. ນີ້ ອອກຕໍ່ໄປ ປ່ຽນພຽນກັນຂຶ້ນເນາະ. How many kilo? 30 ກິໂລ. ໂອ້ 29 ກິໂລ. ກິໂລ ບໍ່ແມ່ນຂີ້ເຫຍນະ ກິໂລ. ທາງແບບໃດ? ຮາວາຍເປັນແບບໃດ? ຮາວາຍເປັນແບບໃດ? ຮາວາຍເຫ ລອ? ເອີ ມັນເປັນພູເຂົາໄຟທີ່ວ່າມັນເຫັນແລ້ວ ແລ້ວກໍມີທາງໄປບໍ່ຕ້ອງງາມ ຕົ້ນໄມ້ຢູ່ສອງເບື້ອງ. ອັນທີ່ວ່າມື້ນີ້ເຄີຍໄປແລ້ວບໍ່ ຮາວາຍ? ເອີ ເຫັນຢູ່ໃນອິນເຕີເນັດເນາະ. ອໍ ແຕ່ ເຫັນໃນເຟສບຸກ. ໂອເຄ ເຫັນໃນເຟສບຸກ. ຕອນນີ້ເຮົາຊິພາກັນໄປຮາວາຍ ຮາວາຍຢູ່ເມືອງຄຳເກີດເນາະ ຖ້ຳກອງລໍນີ້ແຫຼະ ຮາວາຍ ຮາວາຍ. Are you ready to go to Hawaii? Okay, let's go to Hawaii. ຮາວາຍ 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 ງົວກະຫຼາຍ ຫວາຍກະມີ. ທາງປົບລົດ ເຂດນີ້ ເສັ້ນທາງນີ້ເປັນຂອງເຮົາ ເຮົາເໝົາເນາະ ເພາະວ່າລົດບໍ່ຄ່ອຍຫຼາຍ ບໍ່ຄືເສັ້ນທາງໄປວັງວຽງ ຫຼືວ່າເສັ້ນທາງໃຫຍ່ແຖວຄຳເກີດເຂົ້າມາເນາະ. ຄຳເກີດເຂົ້າມາລົດໃຫຍ່ຫຼາຍ. ແຕ່ທາງໄປຖ້ຳກອງລໍນີ້ສຳບາຍ ນອນຖ່າຍຮູບກະໄດ້. ມັນເຮົາໄລ່ມັນ ມັນແລ່ນ ມັນຕົວງົວມັນແລ່ນ ມັນເຮົາໄລ່ມັນ. ຕອນນີ້ເຂົາເຈົ້າລ່ອຍຂາແລ້ວເນາະ ເພາະວ່າທາງມັນເປັນທາງຂະລຸກຂະລັກ. ໄອ້ນັກປັ່ນເສື້ອສົ້ມນັ້ນມັນກະຍອມແລ້ວ ຫິວເຂົ້າແຮງ. 12 ໂມງ ເຮົາອາດຈະຮອດກອງລໍ 12 ໂມງເຄິ່ງເນາະ. ເອົາ ສູ້ໆ. ແດງຂາດແບບນີ້ເປັນຊ່ວງໆເນາະ ແລ້ວຂ້າງໆເນາະ ມັນຈະມີຕົ້ນເຂົ້າຂຽວງາມເນາະ ຈະໄດ້ກິນກິ່ນຫອມຂອງຕົ້ນເຂົ້າເນາະ. ອີກ 4 ຫຼັກ ອີກ 3 ຫຼັກກິໂລແມັດຮອດເນາະ. ເພິ່ນສົ່ງສັນຍານມາບອກ ໃຫ້ອົດທົນເອົາເນາະ 3 ກິໂລ ບໍ່ໄກ ບໍ່ໄກ ເພາະວ່າ 40 ປາຍກິໂລເຮົາຍັງຜ່ານມາໄດ້ ຍັງອີກ 3 ກິໂລເຮົາໄຫວຢູ່. ສາມຄົນໄປສົ່ງ ໄປສັ່ງອາຫານຖ້າແລ້ວຢູ່ຖ້ຳເນາະ ທາງເຂົ້າຖ້ຳກອງລໍພຸ້ນລະ ສັ່ງອາຫານຖ້າ ໄປຮອດກິນເລີຍ. ໃນທີ່ສຸດກະມາຮອດແລ້ວເນາະ ເປັນຈັ່ງຊີ້ຊີ້ເອງ. ເອົາຕີນບໍ່ ເອົາຕີນແບບມືຢູ່ອັນຕາຊ່າງນະ ເອົາຫົວ ນີ້ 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 ມື ອັນນີ້ມັນອັນໂລລາ ເປັນໂລລາຫວາ ເຮັດດູ ເຮັດດູ ປະຫວັດສາດນະ ເຂົ້າສອງໝ້ອງ ອັນນີ້ຍັງກິນຜູ້ດຽວ ຍັງກິນຜູ້ດຽວ. ມາອີກແລ້ວ ມາອີກແລ້ວ ແມ່ນຫຍັງນະ ສູກິນຫຼາຍແທ້ ເອີ້ນມາໃຫ້ລາງວັນຫວາ ໃຫ້ລາງວັນແກ່ການຂີ່ລົດມາໄກເນາະ. 15 15 16 ຫຼັກ 8 ກິໂລ. ບ້ານພັກ ລືມອີກ ລືມອີກ ເອີ ບໍ່ນັບແລ້ວເພິ່ນນະ. ຂ້ອຍຄືເຫັນເຈົ້າຫັ້ນຖີບປັນຈະຫຼວດ ສັດຈວດ ສັດຈວດໂລດ ບາດນີ້ ອ້າວ ກະແລ່ນນຳຕີນລົດນະ ຄືໄລ່ກະບໍ່ໄຫວ ອີ່ຕົນເດ້ ແລ່ນນຳແອ ອັນ ລົດຍັງລົ້ມເບິດເລີຍ. ກິນເຂົ້າກິນນ້ຳແລ້ວ ໄປຫາບ່ອນພັກບ່ອນເຊົາ ມ້ຽນກະເປົາ ຈັ່ງເຂົ້າຖ້ຳເນາະ. ຕ້ອງຫາບ່ອນພັກ. ລາຄາເທົ່າໃດ? ຖືກ ເນັ້ນຖືກ ບອກວ່າ 50 ພັນກີບຕໍ່ຫ້ອງ. ໄປ ໄປເບິ່ງກ່ອນ ໄປເບິ່ງຕົວຈິງ ຊິໄດ້ເທົ່າໃດ. ໄປ.